ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວຈາກພາກອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນທີ 20 ເນາະ, ວັນທີ 20 ພຶດສະພາຄົມ 2568 ເນາະ. ໃນຕອນນີ້ກະເວລາ 6 ໂມງ 11 ນາທີເນາະທຸກຄົນ. ຕອນນີ້ເບົາກຸ້ງກັບປູ່ສາວລາວກະເຂົ້າໄປທາງໃນແລ້ວເນາະທຸກຄົນ, ພາກັນມາຕະຫຼາດໂຄກະບືເນາະທຸກຄົນ, ຢູ່ທີ່ອຳເພີສະຫວ່າງແດນດິນເນາະ. ດຽວທຸກຄົນ ດຽວສາວລາວຈະພາຍ່າງໄປເບິ່ງເນາະ ວ່າຂ້າງໃນເຂົາເຈົ້າຂາຍ ເຂົາເຈົ້າເຮັດຈັ່ງໃດເນາະ, ມີຫຍັງແດ່. ເພາະວ່າປູ່ສາວລາວຈະມາເບິ່ງ ປູ່ກັບເບົາກຸ້ງກໍຈະພາກັນມາເບິ່ງນ້ອງງົວນ້ອງຄວາຍເນາະ. ຖ້າເປັນຕາກະຊິໄດ້ເອົາເມືອໄປເປັນສະມາຊິກຢູ່ໃນຄອບຄົວເຈົ້າຂອງເນາະທຸກຄົນ. ຕອນນີ້ສາວລາວກະກຳລັງຍ່າງເຂົ້າໄປທາງໃນ ເພາະວ່າກະເປັນຄັ້ງແລກຂອງສາວລາວຄືກັນທີ່ໄດ້ມາຕະຫຼາດໂຄກະບືເນາະທຸກຄົນ, ງົວຄວາຍ. ໄປ ດຽວສາວລາວຈະກັບກ້ອງໃຫ້ເບິ່ງເນາະ. ງົວລ້ວນໆ ໃຫ້ເບິ່ງບັນຍາກາດໄປກ່ອນເນາະທຸກຄົນ. ຫັ້ນນະ ນາຍຫ້ອຍ ມີແຕ່ນາຍຫ້ອຍງົວຄວາຍ ພໍ່ຄ້າແມ່ຄ້າເນາະ. ໂອ້ ແມ່ລູກອ່ອນກຳລັງກິນນົມແມ່ຢູ່. ໄປ ພຸ້ນນະ ພຸ້ນນະ. ໂອ້ ເອົາໂຕນີ້ ໃສ່ເມົາຢ່າງດີ. ໂຕລະ 6-7 ພັນກໍມີເນາະທຸກຄົນ, ໂຕລະໝື່ນກໍມີ, ມີທຸກໆລາຄາເລີຍເນາະ. ເບິ່ງປູ່ ປູ່ສາວລາວກັບເບົາກຸ້ງໄປຍ່າງເບິ່ງ ມີໂຕມັກບໍ່? ລາຄາຖືກໃຈບໍ່ກະວ່າກັນໄປເນາະ. ອໍ ຈັ່ງຊີ້ນີ້ເອງເນາະ, ສາວລາວກະມາເປັນຄັ້ງແລກ ຕື່ນເຕັ້ນເດ້. ປາດ ຍາວລັດຟາດໄປພຸ້ນເນາະ, ຢູ່ທີ່ທາງໄປອຳເພີຈະເລີນສິນເນາະທຸກຄົນ. ຕະຫຼາດໂຄກະບື ອຳເພີສະຫວ່າງແດນດິນ ຈັງຫວັດສະກົນນະຄອນ. ພາກັນອອກບ້ານມາຕັ້ງແຕ່ຕີ 5 ເຄິ່ງເນາະ, ມາຮອດນີ້ກະ 6 ໂມງ 10 ກວ່ານາທີ, ກະບໍ່ໄກປານໃດເນາະ, ຫ່າງຈາກບ້ານສາວລາວມາບໍ່ໄກປານໃດ. ນີ້ບໍ່ຄັບ? ແມ່ນຄັບ. ໂອ້ ວ່າເມື່ອກີ້ຜູ້ຢູ່ຍະໂສໂທມາວ່າຊິໃຫ້ຜົມ 20,000 ແຕ່ວ່າຜົມບໍ່ໄປສົ່ງເຂົາ ມັນໄກໂພດ. ໂອ້ ຜົມຫ້ອງ 23 ແຕ່ວ່າຄັນຢູ່ບ້ານເຮົານີ້ ຜົມຂາຍໄດ້ຢູ່ 20,000. ວ່າງາມຢູ່ເດ້ລະເນາະ. ເລາະເບິ່ງກ່ອນ ເພາະວ່າເລາະເບິ່ງແຕ່ລະໂຕແຕ່ລະລາຄາເນາະ, ບໍ່ຮູ້ວ່າຊິໂຕສ່ຳກັນນີ້ລາຄາແຕກຕ່າງກັນຈັ່ງໃດເນາະ. ພຸ້ນນະ ແກ່ໄປອີກແລ້ວສອງໂຕ ໂຕເຖິກ ແກ່ມາເລື້ອຍໆ. ໂອ້ ວິ ຄວາຍນ້ອຍ ມັນຄວາຍນ້ອຍຢູ່ລົດ. ອ່ະ ທຸກຄົນເບິ່ງງົວແລ້ວກະຍ່າງມາໂຊນນີ້, ໂຊນນີ້ເປັນໂຊນຂອງນ້ອງຄວາຍເນາະທຸກຄົນ. ໂອ້ຍ ມາເບິ່ງນຳກັນເນາະ. ບໍ່ຮູ້ວ່າປູ່ກັບເບົາກຸ້ງມີໂຕມັກໃນໃຈແລ້ວບໍ່ເນາະ ຫຼືຈັ່ງໃດ. ຍ່າງເບິ່ງເລື້ອຍໆ ສາວລາວກະມາເບິ່ງເທື່ອແລກ. ນ້ອງຄວາຍຫັ້ນນະ ອ້າຍ ຄວາຍນ້ອຍ. ພຸ້ນນະ ປາດ. ໂອ້ໂຫ ຄືໜ້າດຸແທ້ວະ. ປາດ ໂຕເຖິກບັກໃຫຍ່ ພໍຄຸມຄອກ ພໍພັນໄດ້ແລ້ວເດ້ທຸກຄົນ. ພຸ້ນນະ ມີແຕ່ໂຕງາມໆເນາະ. ມາຖ່າຍໂຕງາມໆເທົ່ານີ້. ປາດ ງາມອີ່ຫຼີ. ໂອ້ ຫ້ອງໄວ້ 120,000. ປາດ 120,000. ຊຸດນັ້ນໂຕລະ 30. ໂອ້ ອ້ວນດີ. ເພິ່ນອາຍຸເທົ່າໃດແລ້ວຄະນີ້? ຂວບໜຶ່ງ. ໂອ້ ຂວບໜຶ່ງຄ່ະ. ໄດ້ຂວບພໍດີ. ປາດໂທ້ ຂວບບໍ່ທັນພໍດີ. ເພິ່ນເດ້ ຫຼານມາ ມາພີ່ທອງເອີຍ ທອງ ທອງ. ຊື່ທອງຕິ. ຈັບຂອງສູງແທ້ ເບົາກຸງ. ມັນຍາວ. ຄ່ະ ໄດ້ຂວບໜຶ່ງພໍດີເນາະທຸກຄົນ ໄດ້ 12 ເດືອນພໍດີ. ເອົາຖ່າຍໄກໆ ໃຫ້ເບິ່ງໄກໆ ປາດ. ໂອ້ ເອົາແດ່ໄປໃນຄອກງາມໆຄັກ. ອ້ວນຄັກ ອ້ວນແນ່ວ່າແມ່ນໝູ ນ້ອງຄວາຍ ເພິ່ນນະ ຊຸມນີ້ ສີ່ຫ້າໝື່ນ ຕົວລະສີ່ຫ້າໝື່ນທຸກຄົນ ໂຕຊຸມນີ້ ແຕ່ວ່າໂຕນີ້ແຕະຫຼັກແສນ. ປາດ ນະ ເບິ່ງຄ່ະ ຍ່າງອ້ອມເລີຍ ຈ້າ ແມ່ນຕົວນັ້ນ ຍ່າງອ້ອມ ຢ້ານຄວາຍເພິ່ນ. ໄປເອກະສານຄົບໝົດທັງສາມ. ໂອ້ໂທ້ ພຸ້ນນະ ມີແຕ່ໂຕງາມໆເນາະ. ລູກຂອງຜູ້ໃດຄະນີ້? ລູກຂອງຜູ້ໃດຄະ? ລູກທອງຕີນໂຕຄັບ. ອໍ ທອງຕີນໂຕ. ທອງຕີນໂຕຄະ. ໂຕນັ້ນລູກເກົ້າ ລູກເກົ້າຈະເລີນ ລູກເບິ່ມ ທຸກຄົນ. ມີແຕ່ໂຕດີໆເນາະທຸກຄົນ ໂຕງາມໆ 120,000 ພຸ້ນນະ. ສົງໄສເບິ່ງບໍ່ກຸ້ງທ່າທາງສົນໃຈໂຕລະ 120,000 ແລ້ວ. ງາມຄັກແນ່ ໂຕເຖິກ ລູກທອງຕີນໂຕພຸ້ນນະ ເບິ່ງໜ້າຕາອັດຕະລັກ. ໂອ້ ເປັນໜຸ່ມຫຼໍ່ໜ້າຕາດີຕົວນີ້. ປາດ 35,000 37,000 ພຸ້ນ ຕົວນີ້ກໍງາມຄືກັນ. ໄປເລາະເບິ່ງສາກ່ອນ. ໂອ້ ແມ່ສາຍເພັດອຸດອນ. ພຸ້ນນະ ເອົາ ງາມ ໜຸ່ມຫຼໍ່ໜ້າຕາດີ ທອງແທ້ເນາະ ຊື່ທອງແທ້ ຊື່ທອງແທ້ ໜຸ່ມທອງແທ້ ເປັນຄວາຍເຖິກເນາະທຸກຄົນ ລູກຂອງຄຸນພໍ່ທອງຕີນໂຕ ຄຸນແມ່ເປັນສາຍເພັດອຸດອນເນາະ. ປາດ ງາມ ໜີບໍ່ໄປເລີຍ ສອງ ບໍ່ຢາກໜີໄປທາງອື່ນເລີຍວ່າ ບໍ່ກຸ້ງ. ງາມ ງາມ 120,000 ໃນລາຄາ 120,000 ເນາະ. ລາຄາຄຸຍໄດ້ຄືເກົ່າລະພໍ່. ພຸ້ນເດ້ ບໍ່ກຸ້ງສົນໃຈລະ. ລາວຍ່າງໄປເບິ່ງງົວ ລາວປູ່ ລາວມັກງົວເນາະ ລາວລ້ຽງງົວ ສ່ວນເຮົາສາຍຄວາຍ. ລາວມັກງົວ. ຈ້າ. ດຽວທຸກຄົນ ດຽວສາວລາວກັບກ້ອງໃຫ້ເບິ່ງເນາະ. ຄວາຍນ້ອຍ ເບິ່ງໂຕໜຶ່ງຍັງຄຸມກິນນົມແມ່ຢູ່ນະ. ໂອ້ ຄືອີຂວັນແທ້ວ່າ ຄືນ້ອງຂວັນແທ້ນະ ຍັງກິນນົມແມ່ຢູ່. ປ້າໄປພາປູ່ໄປເບິ່ງງົວ ພາປູ່ແຫວງໄປເບິ່ງງົວກ່ອນເນາະ ເພາະວ່າເພິ່ນລ້ຽງງົວ ເພິ່ນສາຍງົວເນາະ ສ່ວນເຈົ້າຂອງເປັນສາຍຄວາຍ. ບັດນີ້ມາເບິ່ງແລ້ວ ສົງໄສບໍ່ກຸ້ງໄດ້ໝ່ອງຖືກໃຈແລ້ວແຫຼະ ແລກເບີກັນມາພ້ອມ. ໄປ. ເພິ່ນວ່າເທົ່າໃດກ່ອນນະ? ເຊົ້າ 18,500 ເນາະ. ອັນເລາະຊິເອົາເມຍຈັ່ງຊິມາອີກຊັ້ນ. ນີ້ ມັນຫຼຸດໄປອີກບໍ່ໄດ້ນະອ້າຍ. ເອົາ ຕໍ່ລອງກັນ. ແລ້ວນາຍຫ້ອຍໄປຊື້ ເພິ່ນວ່າງົວລົງນີ້ ອັນໂຕລະໝື່ນ. ເອົາ ຮັບຮອງວ່າຜົມຊື້ບໍ່ຮອດ 16 ກໍແລ້ວກັນລະຄັບ ງົວໂຕນີ້ ຊື້ບໍ່ຮອດ ຂາຍ 16,500 ດອກກຳໄລຫັ້ນນະ. ແມ່ນອີ່ພໍ່ຊື້ນຳຜົມ 16,500 ແກ່ຮອດບ້ານ ໃຫ້ຜົມໄປຊື້ຄືນ ຜົມກໍຍັງຊື້ໃຫ້ອີ່ພໍ່ຂາດທຶນຢູ່. ເຮັດຈັ່ງໃດຊັ້ນນະ ຜົມຊື້ມາຂາຍ ພໍ່ໄປລ້ຽງ ວ່າໃຈພໍ່ຈະລ້ຽງມັນໂຕໃຫຍ່ຂຶ້ນ ມັນໄດ້ລູກໄດ້ເຕົ້າໄປ ກັບລາຄາມັນດີຂຶ້ນມາ. ແຕ່ວ່າຄັນຄືລາຄາຊ່ວງນີ້ ຄັນເຮົາເອົາໄປລ້ຽງນີ້ ຄັນເຮົາອົດຈັກໜ່ອຍ ເຮັດຈັ່ງໃດກໍບໍ່ມີຂາດງົວນະ. ວ່າຈະລ້ຽງໃຫ້ມັນອ້ວນ ວ່າຈະລ້ຽງມັນອ້ວນ ຈັ່ງໃດກໍບໍ່ຂາດ. ແຕ່ເນື້ອຊື່ເດ້ ຈະຂາຍເນື້ອເດ້. ເປັນງົວແມ່ເບິດທັງສາມຕິຄະ? ງົວແມ່ເບິດຄັບ ຊຸດສາມນີ້. ຈ້າ. ເອົາເບິດນີ້ໂລດ. ເບິ່ງ ເອົາເບິດນີ້ໂລດວ່າຕິ. ຢາກໄດ້ຢູ່ດອກ. ເຮົາ ໂຕທີ່ເຮົາເບິ່ງນີ້ນະ ເທົ່າໃດ? ມີໂຕມັກຢູ່ບໍ່ພໍ່? ໂອ້ ໂຕແມ່ມັນຢຽບຫູນະ. ແມ່ນ ມື້ໜ້າກໍພາລາວມາເບິ່ງນຳ. ແມ່ນ ກະຊິມີຕຳໜິຄືເກົ່າ. ເອົາໂຕທີ່ມັນອັນນີ້ດີກວ່າ. ມື້ນີ້ພາກັນມາເບິ່ງຊື່ໆເນາະທຸກຄົນ. ດຽວມື້ໜ້າຄ່ອຍມາໃໝ່ ມາເລາະເບິ່ງສາກ່ອນ ເບິ່ງສະຖານະການເປັນຈັ່ງໃດ. ນັ້ນ ຕື່ນຄົນ ບໍ່ເຄີຍເຫັນຫຼາຍໂຕ ຫຼາຍຄົນ. ໂອ້ຍ ຢູ່ຫຼັກດຽວລະ. ອ່ະ ຕອນນີ້ກະເວລາ 6 ໂມງ 58 ນາທີເນາະ ຈະ 1 ໂມງແລ້ວເນາະ ພາກັນເຂົ້າເມືອ. ດຽວມື້ໜ້າຄ່ອຍມາເບິ່ງໃໝ່. ເຂົ້າເມືອຫາກິນເຂົ້າ. ມັນເຕັມຄັນລົດຢູ່. ໄປ. ອ່ະ ທຸກຄົນ ຕອນນີ້ກະມາຮອດເຮືອນ ກັບມາຮອດບ້ານເປັນທີ່ລຽບຮ້ອຍເນາະທຸກຄົນ. ຕອນນີ້ກະກິນເຂົ້າເຊົ້າແລ້ວ ກໍອອກມາຫາລ້ຽງນ້ອງຄວາຍເນາະທຸກຄົນ. ພຸ້ນ ຄວາຍກຳລັງກິນຫຍ້າເນາະ. ໄປກະຄຶກຄື້ນດີທຸກຄົນ. ໂອ້ຍ ຕື່ນເຕັ້ນເນາະທຸກຄົນ. ງົວຄວາຍມີແຕ່ໂຕງາມໆເນາະ. ງົວຄວາຍເປັນຮ້ອຍເນາະທຸກຄົນ ທັງງົວທັງຄວາຍ ແຕ່ວ່າກະຢູ່ຄົນລະໂຊນກັນ. ຄວາຍຈະຢູ່ໂຊນຝັ່ງພຸ້ນ ງົວຈະຢູ່ໂຊນຝັ່ງນີ້ເນາະທຸກຄົນ. ສຳລັບໄປເພື່ອຢາກຮູ້ວ່າລາຄາຢູ່ທ້ອງຕະຫຼາດ ຈັ່ງໃດເນາະທຸກຄົນ ແລະ ລາຄາທີ່ນາຍຮ້ອຍເພິ່ນມາເລາະຫາຊື້ມັນເທົ່າໃດ ມັນແຕກຕ່າງກັນຈັ່ງໃດເນາະທຸກຄົນ. ກະແຕກຕ່າງກັນຫຼາຍຢູ່ເດ້ທຸກຄົນ ປະມານ 4000-5000 ນີ້ແຫຼະ ຢ່າງແຕກຕ່າງເນາະ 2000-3000 4000 ກໍວ່າໄປເນາະທຸກຄົນ. ເພາະວ່າຖ້ານາຍຮ້ອຍມາຫາເລາະຊື້ນຳເຮົາກະ ສ່ຳນ້ອງປີໃໝ່ນີ້ກະລາຄາໝື່ນຕົ້ນໆເນາະທຸກຄົນ 11000-12000 ປະມານນີ້ເນາະ. ແຕ່ຖ້າເພິ່ນເອົາໄປທອດຕະຫຼາດແລ້ວ ໜ້າຈະ 14000-16000 16000 ປະມານນີ້ເນາະ ທີ່ເພິ່ນວາງລາຄາກັນເນາະທຸກຄົນ. ກະມີຄວາມແຕກຕ່າງຫຼາຍໄປ ກະໄດ້ບົດຮຽນ ໄດ້ຄວາມຮູ້ເນາະທຸກຄົນ. ດຽວສາວລາວຈະມີເວລາວ່າງໆ ຈະພາກັນໄປຄືເກົ່າເນາະ ໄປເລາະຕະຫຼາດດຸໆ ຈັ່ງຊິໄດ້ຮູ້ອີ່ຫຍັງຫຼາຍຢ່າງເນາະທຸກຄົນ. ນີ້ແຫຼະ ໄປມີໂຕຖືກໃຈກະຈະເອົາ ມີລາຄາທີ່ຖືກໃຈ ມີໂຕທີ່ຖືກໃຈເນາະ ກະຈະເອົາມາເປັນສະມາຊິກໃນຄອບຄົວ. ແຕ່ຖ້າບໍ່ມີ ເຮົາກະໄປຍ່າງເລາະເບິ່ງກະບໍ່ເສຍຫາຍເນາະ ໄປເພື່ອເປັນຄວາມຮູ້ເນາະທຸກຄົນນະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.